ເຮົາຍ່າງອອກຈາກບ້ານແລ້ວນີ້ ແລ້ວຂຶ້ນພູນີ້ຄືບຸປ່າແລ້ວບາດນີ້ ລົງຂີດແລ້ວສັນຍານຂຶ້ນ. ເຮົາລົງຄລິບນີ້ບ່ອນນີ້ແຫຼະ ເຮົານັ່ງນີ້. ແຕ່ລະມື້ນ້ອງຕ້ອງໄດ້ໄປລົງຢູ່ນີ້ແຫຼະ ສະຖານທີ່ບ່ອນລົງຄລິບເນາະ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືນ. ແລະກະສຳລັບຄລິບນີ້ແມ່ນຂ້ອຍຊິພາທຸກຄົນມາເບິ່ງເນາະ ບ່າວຍືນຊິໄປຖ່າຍບ່ອນບ່າວຍືນໄປລົງຄລິບເນາະ ວ່າມັນໄກສ່ຳໃດເນາະຈາກໝູ່ບ້ານ ເພາະວ່າເຮົາເຮັດຄລິບແຕ່ລະມື້ແຕ່ລະວັນເຮົາລົງເນາະ ກະທຸກຄົນກະຍັງບໍ່ທັນຮູ້ ບາງຄົນກະຄິດວ່າເຮົາເຮັດຄລິບແລ້ວກະລົງໃນບ້ານ ບໍ່ແມ່ນເນາະ. ກະຄືບ່າວຍືນເຮັດຄລິບ ແຕ່ລະເທື່ອທີ່ບ່າວຍືນລົງກະແມ່ນຕ້ອງໄດ້ໄປລົງຢູ່ນອກບ້ານ ເຮົາຕ້ອງໄດ້ຍ່າງຈາກບ້ານໄປບ່ອນພູເນາະ ເຮົາຊິໄປລົງຢູ່ບ່ອນຫັ້ນເນາະ. ກະເລີຍຄລິບນີ້ຂ້ອຍຊິມາຖ່າຍໃຫ້ທຸກຄົນເບິ່ງເນາະ ວ່າມັນໄກສ່ຳໃດນະ ໄລຍະທາງທີ່ເຮົາຍ່າງຈາກບ້ານໄປຫາບ່ອນເຮົາລົງຄລິບຫັ້ນເນາະ. ແຕ່ວ່າມື້ນີ້ນ້ອງພອຍກະວ່າຊິໄປນຳ ບ່ອນເຮົາຊິໄປລົງຄລິບຫັ້ນເນາະ ແລ້ວເຮົາຊິໄປຖ່າຍເບິ່ງເລີຍເນາະ ວ່າມັນຊິໄກສ່ຳໃດ ມັນຍາກສ່ຳໃດເນາະ ກວ່າທຸກຄົນຈະໄດ້ເບິ່ງຄລິບທີ່ບ່າວຍືນລົງຫັ້ນ ມັນບໍ່ແມ່ນເລື່ອງງ່າຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ກະພານ້ອງພອຍຍ່າງໄປ ແຕ່ວ່າແດດກ້າແດດແຮງພີ່ນ້ອງເນາະ. ຕອນນີ້ເຮົາກະເລີ່ມອອກຈາກບ້ານແລ້ວ ນີ້ ຍ່າງອອກຈາກເຮືອນແລ້ວເນາະ. ເຮົາກະຊິຍ່າງໄປ ນີ້ ນ້ອງພອຍຍ່າງໄປກ່ອນແລ້ວ. ໄປ ໄປ ນ້ອງພອຍ ນີ້ ຍ່າງຂຶ້ນເທິງເລີຍ. ໄປ ນ້ອງພອຍ. ໄກເດ້ພີ່ນ້ອງ ນີ້ ເຮົາຍ່າງອອກຈາກບ້ານແລ້ວນີ້. ໄປ ນ້ອງພອຍ. ຕອນນີ້ເຮົາກະຍ່າງກະໄກເຕີບແລ້ວຈາກບ້ານເນາະພີ່ນ້ອງເນາະ. ພຸ້ນພີ່ນ້ອງ ອັນນີ້ໝູ່ບ້ານຢູ່ເທິງເນາະພີ່ນ້ອງເນາະ ນີ້ ແຕ່ວ່າບ້ານທີ່ເຮົາຢູ່ແມ່ນພຸ້ນຢູ່ລຸ່ມເນາະ. ອັນນີ້ບ້ານຢູ່ເທິງນີ້ ເຮົາຍ່າງຂຶ້ນໄປເລີຍ ນີ້ໆ ຮອດນີ້ເລີຍ ຍ່າງຂຶ້ນ. ເອົາ ໄປຍ່າງນ້ອງພອຍ ຍ່າງໄກເດ້ ກວ່າຊິມາຮອດ ເພາະວ່າເຮົາຕ້ອງໄດ້ຍ່າງຂຶ້ນພູ ຮອດພູເບື້ອງນັ້ນຈຶ່ງຊິມີສັນຍານເນາະພີ່ນ້ອງເນາະ. ເຮົາຕ້ອງໄດ້ຍ່າງເນາະ ແຕ່ລະມື້ທີ່ເຮົາຈະລົງຄລິບ. ແຕ່ວ່າບ່ອນບ່າວຍືນກຳລັງຍ່າງອັນນີ້ກະ ບ່ອນນີ້ນີ້ສາມາດເອົາລົດໄປໄດ້ເນາະ. ແຕ່ວ່າຈັກໜ້ອຍນີ້ຮອດບ່ອນເຮົາຂຶ້ນພູນີ້ ເຮົາກະບໍ່ສາມາດເອົາລົດເຂົ້າໄດ້ເນາະ. ນ້ອງພອຍນີ້ຍ່າງໄປກ່ອນແລ້ວ. ນ້ອງພອຍຍ່າງໄປກ່ອນ. ນີ້ແຕັກ ບັງກຳລັງກິມອນ ໄປ. ນີ້ແຫຼະ ບ່ອນນີ້ແຫຼະ ຖ້າວ່າເຮົາເອົາລົດໄປນີ້ ຮອດນີ້ເຮົາຈອດໄວ້ລົດເນາະ. ນີ້ ອັນນີ້ແມ່ນທາງຫຼວງເນາະ ທາງໄປ. ແຕ່ວ່າຖ້າເຮົາໄປລົງຄລິບນີ້ແມ່ນນີ້ ນີ້ ບ່ອນນີ້ແຫຼະ ເຮົາຈອດລົດຂອງເຮົາໄວ້. ແຕ່ວ່າມື້ນີ້ເຮົາບໍ່ໄດ້ເອົາລົດມາ ເພາະວ່າເຮົາຊິ ຣີວິວໃຫ້ທຸກຄົນເບິ່ງໄລຍະທາງເນາະ. ນີ້ ນ້ອງພອຍຈະຂຶ້ນເລີຍ ເຮົາຂຶ້ນພູນີ້ ຂຶ້ນເທິງເລີຍ. ໄປໆ ນ້ອງພອຍ ຂຶ້ນເລີຍ. ນີ້ ຍ່າງຂຶ້ນພູແລ້ວບາດນີ້. ຄ່ອຍໆໄປເດີ ຄ່ອຍໆໄປເດີນ້ອງພອຍ. ໂອ້ ພີ່ນ້ອງເນາະ ເຮົາຂຶ້ນຮອດວິດ ນີ້ ວິດພູ ຫຼັງພູອັນນີ້ເນາະ ຂຶ້ນອີກ ວິດພູຫຼັງນີ້ນີ້ຈະຮອດແລ້ວ. ໄປ ນີ້ ບ້ານເຮົານີ້ບໍ່ເຫັນແຫຼະ ທາງພຸ້ນພີ່ນ້ອງເນາະ ໄກແລ້ວເຮົາຍ່າງ ປະມານກິໂລກວ່ານີ້ແຫຼະ 1 ກິໂລກວ່າລະຮອດພຸ້ນ ຮອດຫຼັງພູອັນນີ້ນີ້ເຮົາຂຶ້ນ. ແຕ່ວ່ານີ້ກໍເປັນທາງທີ່ຊາວບ້ານໄປໄຮ່ໄປສວນເນາະນີ້ ທາງນີ້ ທາງພຸ້ນເຮົາກໍໄປຕາມທາງເຂົານີ້ ນີ້ ເຫັນຮອຍນີ້ ນີ້ທາງແຫຼະ. ຈັ່ງນັ້ນເຮົາກໍຂຶ້ນຮອດຟາກເບື້ອງນັ້ນເລີຍ. ເບະ ນີ້ ບຸປ່າແລ້ວບາດນີ້. ນ້ອງພອຍຍ່າງໄປກ່ອນ. ນີ້ເປັນທາງທີ່ເຂົາເຈົ້າໄປສວນໄປໄຮ່ ຫຼືວ່າໄປເຈາະນ້ຳຕາວ. ພຸ້ນ ພີ່ນ້ອງເຫັນບໍ່? ກົກນ້ຳຕາວເພິ່ນເຈາະ. ໄກເຕີບແລ້ວເຮົາຍ່າງ. ນີ້ ບ້ານເຮົາຢູ່ພຸ້ນພີ່ນ້ອງ ໄກແລ້ວເຮົາຍ່າງ ບໍ່ເຫັນແລ້ວນີ້. ນີ້ ແຖວນີ້ກໍເປັນກົກນ້ຳຕາວຂອງຊາວບ້ານນີ້. ນ້ອງພອຍນີ້ເວົ້າໄປເລີຍ ຍ່າງຜູ້ດຽວນີ້ ຍ່າງກ່ອນນີ້ເວົ້າໄປເລີຍ. ຄ່ອຍໆຍ່າງເດີນ້ອງພອຍ ຄ່ອຍໆຍ່າງເດີ. ລົ້ມໄດ້ຈັກໜ້ອຍນີ້. ຢູ່ນີ້ມີນ້ຳຫ້ວຍ. ນີ້ ອັນນີ້ເປັນກົກຕາວເຂົາເຈົ້າເຈາະນີ້. ນີ້ ອັນນີ້ເປັນນ້ຳຫ້ວຍອີກຢູ່ລຸ່ມ ນ້ຳຫ້ວຍນ້ອຍໆ. ເອີ ໄປ ໄປ ຢ່າຫຼິ້ນ ຢ່າຫຼິ້ນ ໄປ ຖາກຈັກໜ້ອຍ ໄປ. ນີ້ ເຮົາຊິປີນຂຶ້ນອີກນີ້ ຮອດຢູ່ເທິງຫັ້ນ ເຮົາຊິເບິ່ງວ່າມັນມີບໍ່ສັນຍານ ຮອດເທິງຫັ້ນ. ນີ້ ຈັກໜ້ອຍເຮົາຊິລອງເບິ່ງນະ ຢູ່ເທິງຫັ້ນເນາະ ວ່າຊິມີບໍ່ສັນຍານນະ. ອັນນີ້ກະປະມານ 200 ກວ່າແມັດນີ້ ເຮົາຍ່າງແຕ່ນີ້ຮອດພຸ້ນນີ້ ໜ້າຈະມີແຫຼະສັນຍານ. ເອົາ ໄປ ໄປ ນ້ອງພອຍ ເມື່ອຍບໍ່? ເມື່ອຍບໍ່? ເອີ ຍ່າງໄປ ຈັກໜ້ອຍກະຊິຮອດ. ຕອນນີ້ກະໃກ້ຊິຮອດເທິງພູນະພີ່ນ້ອງ. ບາດນີ້ເຮົາຊິເປີດເບິ່ງສັນຍານຂອງເຮົານະພີ່ນ້ອງ. ນ້ອງພອຍຄານ ເປີດເບິ່ງນະ. ນີ້ ສອງຂີດແລ້ວສັນຍານຂຶ້ນ. ຍ່າງຕໍ່ອີກ. ຕອນນີ້ກະຊິຮອດແລ້ວພີ່ນ້ອງເນາະ. ພຸ້ນ ຢູ່ພຸ້ນນະພີ່ນ້ອງ. ນ້ອງພອຍຍ່າງໄປກ່ອນແລ້ວ. ເອີ ໄປ ໄປ. ນີ້ມີຊາວບ້ານຕັດແຄມ ຕັດດອກແຄມ. ດາວບົນນະເຕັງ. ນີ້ຊາວບ້ານເພິ່ນຕັດແຄມ ດອກແຄມ. ຊ່ວງນີ້ນີ້ມີຄົນຕັດແຄມຫຼາຍເນາະ ເຂົາເຈົ້າເອົາຂາຍດອກແຄມແຫຼະ. ໄປ ໄປນ້ອງພອຍ. ອັນນີ້ແຫຼະພີ່ນ້ອງ ບ່ອນນີ້ແຫຼະ ບ່ອນເຮົາເຄີຍໄປນັ່ງກັກ ງວກໃຫ້ວ່າກັກ ນີ້ ບ່ອນນີ້ແຫຼະເຮົາເຄີຍນັ່ງ ເຮົາລົງຄລິບນີ້ ບ່ອນນີ້ແຫຼະເຮົານັ່ງນີ້ ນີ້ ແດດກະເນາະ ນີ້. ໂອ້ ພີ່ນ້ອງ ພຸ້ນນີ້ ຢູ່ນີ້ມີໝູ່ບ້ານໜຶ່ງອີກນີ້. ທາງເຮົາໄປບ້ານເຮົານີ້ແມ່ນນີ້ແຫຼະ ບ້ານເຮົານີ້ຢູ່ພຸ້ນເນາະພີ່ນ້ອງເນາະ. ທາງນີ້ແຫຼະເຮົາໄປຕະຫຼອດນີ້ ຢູ່ຫັ້ນມີໝູ່ບ້ານໜຶ່ງອີກເນາະ. ນີ້ພີ່ນ້ອງ ຢູ່ນີ້ນີ້ເຕັມເລີຍສັນຍານນີ້ ພີ່ນ້ອງເບິ່ງນີ້ ເຕັມເລີຍສັນຍານ. ນີ້ ບ່ອນນີ້ແຫຼະເຮົານັ່ງແຕ່ລະມື້ນີ້ ນັ່ງລົງຄລິບ. ບັນຍາກາດຊິແດດໆແຫຼະ ບໍ່ແມ່ນຊິແດດ ແດດແຮງແຫຼະພີ່ນ້ອງ. ຕອນນີ້ກະລຽບຮ້ອຍເນາະ ຮອດສະຖານທີ່ບ່ອນເຮົາໄປນັ່ງລົງຄລິບຢູ່ນີ້ແຫຼະພີ່ນ້ອງເນາະ. ເຮົາຕ້ອງຖືນ້ຳ ເພາະວ່າມັນໄກ ຍາມຮ້ອນຍາມແດດແບບນີ້ຕ້ອງຖືນ້ຳ. ເອົ້າ ນ້ອງພອຍກິນບໍ່ນ້ຳ? ນ້ອງພອຍກະໄປເທື່ອດຽວນີ້ແຫຼະ ເພາະວ່ານ້ອງພອຍນີ້ງໍແງ ຖ້າວ່າບໍ່ໄດ້ໄປກະບໍ່ແລ້ວພີ່ນ້ອງ ຈຳເປັນຕ້ອງໄດ້ເອົານ້ອງພອຍໄປນຳ. ບໍ່ແມ່ນເຮົາບໍ່ຢາກເອົາໄປນ້ອງພອຍ ມັນໄກ ຢູ່ນີ້ມັນໄກພີ່ນ້ອງເນາະ. ຢູ່ນີ້ແຫຼະເຮົາໄປນັ່ງອັບໂຫຼດຄລິບເນາະ ຈົນກວ່າຊິໄດ້ປ່ອຍຄລິບນີ້ບໍ່ແມ່ນງ່າຍພີ່ນ້ອງເນາະ. ເຮົາຕ້ອງໄດ້ຍ່າງຈາກບ້ານນີ້ປະມານກິໂລກວ່ານີ້ແຫຼະ ຈົນມາຮອດສະຖານທີ່ນີ້ແຫຼະ. ແຕ່ວ່າເຮົາກໍບໍ່ໄດ້ເຮັດບ່ອນພັກບ່ອນເຊົາເນາະ ແຕ່ເຮົາຈະຍ່າງໄປຈາກບ້ານ ແລ້ວກໍມານັ່ງລົງຢູ່ນີ້ເນາະ. ປົກກະຕິນີ້ແມ່ນຊ່ວງແລງໆ ຖ້າວ່າຊ່ວງທ່ຽງນີ້ມັນແດດ ອັນໜຶ່ງມາກະຕອນເຊົ້າອີກເນາະ ເຮົາຈະເຂົ້າມາອັບໂຫຼດຢູ່ນີ້ ຄລິບນີ້ແມ່ນຕອນເຊົ້າ ຫຼືວ່າຕອນແລງເນາະ ອາກາດມັນຈະບໍ່ແດດບໍ່ຮ້ອນເນາະພີ່ນ້ອງເນາະ. ສັນຍານກະເຕັມເລີຍເນາະຢູ່ນີ້ນະ ເພາະວ່າພຸ້ນພີ່ນ້ອງເນາະ ຫຼັກສັນຍານ ຫຼືວ່າຫຼັກເຄືອຂ່າຍນີ້ແມ່ນທາງພຸ້ນເນາະ ເພາະວ່າບ້ານເຮົານີ້ມັນໄປລົງລຸ່ມທາງນັ້ນເນາະ ຈະບໍ່ມີສັນຍານ ເຮົາຕ້ອງໄດ້ຂຶ້ນມາຢູ່ເທິງພູນແຫຼະ ຈຶ່ງຈະມີສັນຍານໄດ້ນະ. ທາງນັ້ນຈະມີສັນຍານ ກໍເລີຍຢູ່ນີ້ແຫຼະ ບ່ອນສະຖານທີ່ທີ່ມີສັນຍານຄ່ອນຂ້າງແຮງເນາະ ເຮົາລົງຄລິບກໍໄດ້ຢູ່ນີ້ເນາະ. ນີ້ ເຮົາຈະອັບໂຫຼດຄລິບກໍຢູ່ນີ້ແຫຼະພີ່ນ້ອງເນາະ. ນີ້ ເຂົ້າປຸ່ມຢູທູບເລີຍເນາະພີ່ນ້ອງເນາະ. ນີ້ກໍສາມາດຫຼິ້ນໄດ້ແລະ ສາມາດອັບໂຫຼດຄລິບໄດ້. ນີ້ ນີ້ແຫຼະ ລາຍການຄລິບທີ່ບ່າວຍືງລົງໄປແລ້ວ. ອັນໄຫນຕັກເປເປຍເຫຼືອງ. ດຽວນີ້ນີ້ຍອດວິວກະລົດລົງພີ່ນ້ອງເນາະ 4000 3000 5000 ພີ່ນ້ອງເນາະ. ອາພາອັນນີ້ເດືອມີເດີນກະສັນນະ ກະອາພາອັນນີ້. ຢູ່ນີ້ກະຫຼິ້ນໄດ້ພີ່ນ້ອງເນາະ ສະບາຍເລີຍຫຼິ້ນ. ສະບາຍໂຕນ ສະບາຍດີ. Ngok thì có, mình nghe. Mấy dường, dường, dường. Đừng này. ມັນກັກອັນໃໝ່ເລີຍ ມັນກັກອັນໃໝ່. ເນາະ ຢ່າງອກກັນໄປໄລ່ເນາະ. ເຢ້ ຕອນນີ້ກະຖືວ່າລຽບຮ້ອຍ ເຮົາຊິພາທຸກຄົນມາເບິ່ງເນາະ ສະຖານທີ່ເຮົາມາລົງຄລິບເນາະ ແຕ່ວ່າບາງຄົນກະຍັງບໍ່ທັນຮູ້ເນາະ ວ່າບ່າວຍືງນີ້ລົງແບບໃດຄລິບເນາະ ເຮັດຄລິບແລ້ວກະລົງແບບໃດເນາະ ກະຄືແບບນີ້ແຫຼະ ບ່າວຍືງຈະເຮັດຄລິບແຕ່ລະຄລິບ ແຕ່ລະມື້ເນາະ ຕ້ອງໄດ້ໄປລົງຢູ່ນີ້ແຫຼະ ສະຖານທີ່ບ່ອນລົງຄລິບເນາະ. ບາງຄົນຄິດວ່າໃນໝູ່ບ້ານບ່າວຍືງຈະມີສັນຍານເນາະ ຢູ່ໃນໝູ່ບ້ານຈະບໍ່ມີເນາະ. ທຸກຄັ້ງທີ່ເຮົາມາລົງຄລິບ ແມ່ນເຮົາຕ້ອງໄດ້ອອກຢູ່ນີ້ແຫຼະ ອອກຈາກບ້ານມາລົງຄລິບເນາະ. ໄລຍະທາງທີ່ເຮົາຈະຍ່າງໄປກະປະມານກິໂລກວ່າເນາະ ແຕ່ນີ້ຮອດບ້ານເນາະ ຫຼືວ່າແຕ່ບ້ານຮອດບ່ອນເຮົານັ່ງນີ້ກະກິໂລກວ່າເນາະ. ແຕ່ວ່ານ້ອງພອຍນີ້ບໍ່ໄດ້ໄປເນາະ ຊ່ວງເຮົາລົງຄລິບແຕ່ລະມື້ເນາະ ແຕ່ວ່າມື້ນີ້ພິເສດນ້ອງພອຍໄດ້ໄປເນາະ. ເອົ້າ ຖືວ່າເຮົາກະໄດ້ອັບເດດໃຫ້ທຸກຄົນເບິ່ງເນາະ ການລົງຄລິບຂອງບ່າວຍືງໃນແຕ່ລະມື້ເນາະ ບໍ່ແມ່ນເລື່ອງງ່າຍເນາະພີ່ນ້ອງເນາະ ຈົນກວ່າຊິໄດ້ປ່ອຍໃຫ້ FC ໄດ້ເບິ່ງນີ້ຍາກສຸດເນາະ ການລົງຄລິບ ເພາະວ່າສັນຍານອີ່ຫຍັງກະບາງມື້ກະມາ ບາງມື້ກະບໍ່ມາເນາະ ສັນຍານເນາະ ຕ້ອງໄດ້ເຮັດຄລິບສະກົວໄວ້ເນາະ ເຮົາຕ້ອງໄດ້ລົງ ແລ້ວກະຕັ້ງເວລາເລີຍເນາະ ເພື່ອໃຫ້ຄລິບຂອງເຮົາໄດ້ປ່ອຍແຕ່ລະມື້ເນາະ. ຖ້າວ່າເຮົາບໍ່ເຮັດແນວນັ້ນ ເພາະວ່າສັນຍານຢູ່ບ້ານເຮົານີ້ມັນບໍ່ປົກກະຕິເນາະ ບາງມື້ກະສັນຍານບໍ່ມາອີກເນາະ ຖ້າວ່າເຮົາບໍ່ເຮັດແນວນັ້ນນີ້ ຄລິບຂອງເຮົາອາດຈະຂາດນະພີ່ນ້ອງເນາະ. ເອົ້າ ຖືວ່າເຮົາກະຢາກແນະນຳສ່ຳນັ້ນເນາະພີ່ນ້ອງເນາະ. ແລ້ວກະສຳລັບຄລິບນີ້ກະເຮົາຊິຈົບລົງຢູ່ນີ້ເລີຍເນາະ ແລ້ວກະຕ້ອງຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມ ຫຼືວ່າໃຫ້ກຳລັງໃຈມາຕະຫຼອດເນາະ. ເອົ້າ ຕ້ອງຂໍຂອບໃຈຫຼາຍໆ.